ລາຍງານ ສະຫາຍພົນໂທ ຄຳລຽງ ອຸດທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ການຈັດຕັ້ງກອງກຳລັງສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍຕໍ່ແຖວ. ໄດ້ຮັບ. ສະບາຍດີບັນດາສະຫາຍ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ ນຳໃຈວັນຊາດທີ 2 ທັນວາໝັ້ນຍືນ. ສະບາຍດີບັນດາສະຫາຍ. ອວຍພອນບັນດາສະຫາຍ ມີສຸຂະພາບເຂັ້ມແຂງ ນຳໃຈວັນຊາດທີ 2 ທັນວາໝັ້ນຍືນ. ເຮົາ ພົນໂທ ຄຳລຽງ ອຸດທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລາຍງານ ສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ ຮອງປະທານປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ການກະກຽມກອງກຳລັງເດີນຂະບວນສວນສະໜາມ ທຸກພາກສ່ວນໄດ້ສຳເລັດ. ຕໍ່ໄປນີ້ຂໍອະນຸຍາດເລີ່ມຕົ້ນ. ໄດ້ ຂະນ້ອຍ ຮັບ. ໜ້າ ເດີນ. ກ້າວເດີນເຂົ້າສູ່ໜ້າຜາໄຊ ແຫ່ງຄວາມເປັນຊາດຂອງພາກປະຊາຊົນລາວ ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບປະຊາຊົນລາວ ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ ເຊີດຊູຄັນທຸງຊາດພິທັກ. ກ້ອງຂະບວນ ເຄື່ອງໝາຍຊາດ. ເຄື່ອງໝາຍຊາດ ເປັນສັນຍະລັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕະຫຼອດໄລຍະ 50 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຕີບໃຫຍ່ເຂັ້ມແຂງຂຶ້ນ. ຂະບວນເຄື່ອງໝາຍຊາດ ໂດຍກ້ອຍກຳລັງຂອງສະພາແຫ່ງຊາດ ຈຳນວນ 185 ທ່ານ. ສະພາແຫ່ງຊາດໃນປັດຈຸບັນ ກໍຄືສະພາປະຊາຊົນສູງສຸດໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະພາແຫ່ງຊາດ ແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ ມີພາລະບົດບາດພິຈາລະນາຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ. ຕະຫຼອດໄລຍະ 50 ປີ ສະພາແຫ່ງຊາດໄດ້ປະກອບສ່ວນເຂົ້າໃນການເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ, ສ້າງລັດປະຊາທິປະໄຕປະຊາຊົນ ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ບູລະນະລະບອບປະຊາທິປະໄຕປະຊາຊົນລາວ ເພື່ອກ້າວຂຶ້ນສູ່ສັງຄົມນິຍົມ. ກ້ອນກຳລັງກາໝາຍ 50 ປີ ການສາທາລະນະລັດ ສປປ ລາວ ສະແດງໃຫ້ເຫັນຄວາມໝັ້ນຄົງຂອງຊາດ, ຄວາມເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ການຄຸ້ມຄອງບໍລິຫານລັດ, ການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ຫ້ອງວ່າການສຳນັກງານປະທານປະເທດ ເປັນເສນາທິການໃນການຄົ້ນຄວ້າສັງລວມ ແລະ ເປັນໃຈກາງປະສານສົມທົບໃນການກະກຽມບໍລິຫານ ໃຫ້ແກ່ການເຄື່ອນໄຫວວຽກງານຂອງປະທານປະເທດ ແລະ ຮອງປະທານປະເທດ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນເສນາທິການໃຫ້ລັດຖະບານ, ນາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ ໃນການຄຸ້ມຄອງອຳນວຍຄວາມສະດວກ ແລະ ປະສານສົມທົບ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານ ໃນການຄົ້ນຄວ້າ ແລະ ສະໜອງຂໍ້ມູນຂ່າວສານທາງດ້ານວິທະຍາສາດ, ເສດຖະກິດ ແລະ ສັງຄົມຂອງຊາດ. ຕາມມາດ້ວຍ ກອງກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ, ລົດແຫ່ຂະບວນປະທານໄກສອນ ພົມວິຫານ. ບົບປະຕິວັດທີ່ອົງອາດກ້າແກ່ນ ທີ່ຜ່ານການສຸກຫຼໍ່ໃນເກົ່າໄມ້ສົງຄາມຕໍ່ສູ້ກູ້ຊາດ ຍາດອະເວກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກຫຼໍ່ມາແລ້ວຫຼາຍທົດສະວັດ. ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ເດືອນກັນຍາ ປີ 2002 ສະຫະພັນໝູ່ເກົ່າແຫ່ງຊາດລາວ ກໍໄດ້ກາຍເປັນເສນາທິການໃຫ້ສູນກາງພັກ ແລະ ລັດຖະບານ ດ້ວຍການເສີມຂະຫຍາຍມູນເຊື້ອສາມີຜູ້ຮັກສາຂອງຕົນ. ສະຫະພັນໝູ່ເກົ່າແຫ່ງຊາດລາວ ໄດ້ອອກແຮງຂົນຂວາຍເຕົ້າໂຮມ ຈັດຕັ້ງ ແລະ ສຶກສາອົບຮົມນັກຮຽນລະບົບເກົ່າ ປະຊາຊົນລາວບັນດາເຜົ່າ ໃຫ້ແນບສາມເລື່ອງອັນດີງາມ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກລະບົບເກົ່າ, ປະກອບສ່ວນເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ປົກປັກຮັກສາ ແລະ ພັດທະນາປະເທດຊາດ. ກຳລັງເຄື່ອນເຂົ້າຖານໄຊ ແມ່ນກ້ອນທຸງໄຊກອງທັບປະຊາຊົນລາວ ເປັນສັນຍະລັກສະແດງໃຫ້ເຫັນເຖິງຜົນງານທ່າແທ້ ມູນເຊື້ອ ວິລະກຳອັນລ້ຳເລີດຂອງກອງທັບປະຊາຊົນລາວ ຕະຫຼອດໄລຍະ 76 ປີແຫ່ງການກຳເນີດເຕີບໃຫຍ່ເຂັ້ມແຂງ ໃນພາລະກິດຕໍ່ສູ້ປົດປ່ອຍຊາດ, ກອງທັບເຮົາໄດ້ຕີຕ້ານການຮຸກຮານຂອງຈັກກະພັດລ່າເມືອງຂຶ້ນແບບເກົ່າແບບໃໝ່ ແລະ ລຸກໄລ່ຕີມືຂາຍຊາດຂອງພວກເຂົາໃຫ້ປະລາໄຊຢ່າງຮາບຄາບ. ກ້າວສູ່ໄລຍະໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາຍິ່ງໄດ້ຮັບການເພີ່ມທະວີປັບປຸງກໍ່ສ້າງ ໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ ເປັນກອງທັບປະຕິວັດທີ່ມີແບບແຜນທັນສະໄໝສົມກຽດ, ເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ແລະ ຕໍ່ດ້ວຍກ້ອນນາຍທະຫານບົກ ແມ່ນຕົວແທນຂອງນາຍທະຫານເສນາບັນຊາການເມືອງ, ພະລາທິການເຕັກນິກ, ເປັນຫົວຈັກຫຼັກແຫຼ່ງໃນການບັນຊາຄຸ້ມຄອງລ້ຽງດູທັບໃນຍາມສົງຄາມ ກໍຄືຍາມສັນຕິພາບ, ເປັນຜູ້ສຶກສາອົບຮົມການທຸລະກິດ, ນຳເອົາຄວາມຮັດແອບ ຄຸ້ມຄອງປົກປັກຮັກສາອາວຸດຍຸດໂທປະກອນ, ພາຫະນະເຕັກນິກ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ. ກ້ອນນາຍທະຫານອາກາດ ເປັນສ່ວນແທນໃຫ້ແກ່ນາຍທະຫານເຫຼົ່າກົມທະຫານອາກາດກອງທັບປະຊາຊົນລາວ, ມີບົດບາດສຳຄັນໃນການກຽມພ້ອມປົກປັກຮັກສາເຂດແດນຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ, ຮັບປະກັນການລຳລຽງຂົນສົ່ງ, ປະກອບສ່ວນກອບກູ້ໄພພິບັດທຳມະຊາດ, ຮັບໃຊ້ການນຳ ແລະ ເຮັດໜ້າທີ່ອື່ນໆຕາມການມອບໝາຍ. ປັດຈຸບັນເຫຼົ່າກົມທະຫານອາກາດ ໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ, ມີຄວາມຮູ້ຄວາມສາມາດ, ປະກອບພາຫະນະເຕັກນິກທີ່ທັນສະໄໝ, ກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັ້ງທ່າຢູ່ປ້ອນດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກຳລັງທ້ອງຖິ່ນ ແລະ ກຳລັງຫຼວງມີເວລາປັບປຸງ ແລະ ກຽມພ້ອມປະຕິບັດໜ້າທີ່ ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ຄ້າຍທະຫານອາກາດຍິງ ແມ່ນກ້ອນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງ ທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ ດຸໝັ່ນຂະຫຍັນອົດທົນ ສະແດງອອກ ເອື້ອຍນ້ອງຍິງສັງກັດຢູ່ກອງຮ້ອຍໂດດຈ້ອງ 306 ກອງພັນໃຫຍ່ 73 ແລະ ເອື້ອຍນ້ອງນັກບິນສັງກັດຢູ່ກອງພັນໃຫຍ່ 72 ໃນໂອກາດວັນສຳຄັນຕ່າງໆຂອງພັກຂອງຊາດ. ເອື້ອຍນ້ອງດັ່ງກ່າວໄດ້ໂດດຈ້ອງຢ່າງກ້າຫານ, ຮູບແຖວ ແລະ ສີສັນຂອງຈ້ອງໄດ້ປະດັບທ້ອງຟ້າສີຄາມຢ່າງສວຍງາມ. ແລະ ຕໍ່ດ້ວຍກ້ອນລະບົບລົດຖັງຍານເກາະ. ລະບົບລົດຖັງຍານເກາະໄດ້ຮັບການສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບລະບົບອື່ນ, ສູ້ຮົບຢ່າງພິລາດຫານ, ບົນສະໜາມຮົບຕໍ່ສູ້ເພື່ອຊາດ, ຕ້ານການລຸກລານຂອງຈັກກະພັດ ແລະ ແລ້ງສີມືຂອງພວກມັນ, ເຊັ່ນ ຊຸມແມ່ນຮົບຢູ່ຊຽງຂວາງ ແລະ ຮົບລ່າເສິກ 719 ຢູ່ສະຫວັນນະເຂດ. ລະບົບລົດຖັງຍານເກາະໄດ້ສ້າງຜົນງານວີລະກຳອັນລ້ຳເລີດຫຼາຍປະການ ໃນພາລະກິດຕໍ່ສູ້ປົດປ່ອຍຊາດຂອງຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ກ້ອນລະບົບປືນໃຫຍ່ໜ້າດິນ ໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ໄລຍະແຫ່ງການຕໍ່ສູ້ກູ້ຊາດໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ລະບົບປືນໃຫຍ່ໜ້າດິນ ໄດ້ພ້ອມກັບລະບົບອື່ນໆ ສູ້ຮົບຕີຕ້ານການເຊື່ອມຍຶດຊາຍແດນຂອງສັດຕູຢ່າງພິລາດຫານ ໂດຍສືບຕໍ່ມູນເຊື້ອອັນອົງອາດຂອງຕົນ. ລະບົບປືນໃຫຍ່ໜ້າດິນ ນັບມື້ໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ແລະ ຕໍ່ດ້ວຍກ້ອນລະບົບປ້ອງກັນອາກາດ. ລະບົບປ້ອງກັນອາກາດໄດ້ຮັບການປະກາດສ້າງຕັ້ງຂຶ້ນໃນປີ 1961. ລະບົບປ້ອງກັນອາກາດມີໜ້າທີ່ສູ້ຮົບປ້ອງກັນທີ່ຕັ້ງ ແລະ ນາງຟ້າເຂດປົດປ່ອຍ, ຍິງຕ້ານ ແລະ ທຳລາຍກຳລັງທັບອາກາດຂອງສັດຕູທັງເວັນ ແລະ ຄືນຢ່າງພິລາດຫານ, ເຊັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຂອງເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນ ຊຽງຂວາງ ແລະ ແຫ່ງອື່ນໃນທົ່ວປະເທດ, ຍິງຈົນສັດຕູຕົກເປັນຈຳນວນຫຼວງຫຼາຍ. ລະບົບປ້ອງກັນອາກາດສ້າງຜົນງານ ແລະ ວີລະກຳອັນລ້ຳເລີດໃຫ້ແກ່ປະເທດຊາດຫຼາຍປະການ. ກ້ອນລະບົບສ່ອງແສງ. ລະບົບສ່ອງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ມີໜ້າທີ່ທຳລາຍສິ່ງກີດຂວາງ, ເປີດທາງໄຂໃຫ້ທະຫານຮາບບຸກໂຈມຕີຝ່າຍກົງກັນຂ້າມ, ກໍ່ສ້າງສິ່ງກີດກັ້ນການບຸກໂຈມຕີຂອງສັດຕູ, ເປັນກຳລັງກໍ່ສ້າງຂົວທາງ, ສ້າງຄ້າຍຄູ່ ແລະ ເຮັດໜ້າທີ່ກອບກູ້ຊ່ວຍເຫຼືອປະຊາຊົນເມື່ອເກີດໄພພິບັດ. ຜ່ານໄລຍະແຫ່ງການກຳເນີດເຕີບໃຫຍ່ ແລະ ສູ້ຮົບ, ມີຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ ແລະ ຫຼາຍກອງກອງກາຍເປັນກອງກອງຕົວແບບ ເຮັດສຳເລັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ຢ່າງມີໄຊ. ແລະ ຕໍ່ດ້ວຍກ້ອນລະບົບສື່ສານ. ລະບົບສື່ສານສ້າງຕັ້ງຂຶ້ນໃນປີ 1954 ເປັນກຳລັງຕິດຕໍ່ປະສານງານລະຫວ່າງສູນຂອງລະບົບຕ່າງໆ ໃນເວລາກຽມພ້ອມສູ້ຮົບ, ຮັບໃຊ້ສູ້ຮົບ ແລະ ຕິດຕໍ່ປະສານງານລະຫວ່າງແຖວໜ້າ, ແຖວຫຼັງ, ຜູ້ບັນຊາການ ແລະ ອົງກອນທ້ອງຖິ່ນ. ໃນຍາມສົງຄາມ ກໍຄືຍາມສັນຕິພາບ, ລະບົບສື່ສານມີບົດບາດສຳຄັນ ນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານທຸກໆຄົນ. ກ້ອນລະບົບເສນາຮັກ ແມ່ນເປັນຕົວແທນໃຫ້ແກ່ພະນັກງານໄມ້ແທ້ໝໍໃນທົ່ວກອງທັບ. ລະບົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ເດືອນພະຈິກ ປີ 1954 ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ຈະຢູ່ໃນວັນຄົບວັນປີໃດ ກໍລ້ວນແຕ່ມີການປະກອບສ່ວນຂອງແພດໝໍ, ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງຝ່າຍປະຕິບັດ. ປັດຈຸບັນລະບົບເສນາຮັກໄດ້ມີຂັ້ນແຖວແພດໝໍທີ່ມີລະດັບວິຊາການ, ຜູ້ນຳໃຊ້ເຕັກນິກທັນສະໄໝເຂົ້າໃນການປິ່ນປົວ, ຟື້ນຟູຊີວິດສຸຂະພາບຂອງພະນັກງານນັກຮົບໃນທົ່ວກອງທັບ ກໍຄືປະຊາຊົນລາວບັນດາເຜົ່າ. ກ້ອນກອງຫຼອນ ແມ່ນກຳລັງເຄື່ອງປະກອບອາວຸດຂອງປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງ ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ພາກກາງ. ໃນສະໄໝຕໍ່ສູ້ກູ້ຊາດ, ກຳລັງກອງຫຼອນກໍໄດ້ຄຽງບ່າຄຽງໄຫຼ່ກັບກຳລັງຫຼວງ, ກຳລັງທ້ອງຖິ່ນ ເຄື່ອນໄຫວເຮັດໜ້າທີ່ສູ້ຮົບຕີສັດຕູ. ໃນຍາມສັນຕິພາບກໍໄດ້ຝຶກແອບຮ່ຳຮຽນການເມືອງການທະຫານ, ເຮັດໜ້າທີ່ປົກປັກຮັກສາບ້ານ, ຄຸ້ມບ້ານ, ເປັນກຳລັງຫຼັກແຫຼ່ງຂອງບ້ານເຂົ້າໝັ້ນສະຫງົບ ແລະ ຄຸ້ມບ້ານສະຫງົບທີ່ຮຽນຢ່າງແໜ້ນແກ່ນ. ກ້ອນກຳລັງປ້ອງກັນຕົວ ເປັນກຳລັງເຄື່ອງປະກອບອາວຸດ ຈັດຕັ້ງຂຶ້ນຢູ່ຕາມກະຊວງ, ສຳນັກງານ, ອົງການ, ໂຮງຈັກໂຮງງານ ແລະ ກິດຈະການຕ່າງໆ ມີຄວາມຈຳເປັນໃຕ້ການຊີ້ນຳໂດຍກົງຂອງຄະນະພັກອົງການຂັ້ນຕົ້ນ, ມີພາລະບົດບາດຮັບປະກັນຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ໃນຂອບເຂດຄວາມຮັບຜິດຊອບ, ກຽມພ້ອມສູ້ຮົບ, ສະກັດກັ້ນທຸກການລະເມີດລະບຽບກົດໝາຍ, ເຂົ້າຮ່ວມໃນການຜະລິດແກ້ໄຂຊີວິດການເປັນຢູ່ໃຫ້ ຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດ, ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍຄ້ອນທຸງໄຊປ້ອງກັນຄວາມສະຫງົບ, ກຳລັງປ້ອງກັນຄວາມສະຫງົບໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ 1961. ທຸງໄຊປ້ອງກັນຄວາມສະຫງົບແມ່ນສະແດງເຖິງການເຕີບໃຫຍ່ເຂັ້ມແຂງຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ທີ່ມີທາດແທ້, ມູນເຊື້ອ, ສູ້ຮົບອັນອາດກ້າຫານ, ເຊິ່ງສາມາດຍາດໄດ້ຜົນງານ ແລະ ໄຊຊະນະອັນໃຫຍ່ຫຼວງຫຼາຍດ້ານ ໃນວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ, ປ້ອງກັນສະກັດກັ້ນ ແລະ ທັບມ້າງເລ່ຫຼ່ຽມ, ກົນອຸບາຍ, ການເຄື່ອນໄຫວຂອງບັນດາອິດທິກຳລັງທໍລະປັດ, ກຸ່ມຄົນບໍ່ດີ, ເປົ້າໝາຍກໍ່ອາຊະຍາກຳ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມໄດ້ຢ່າງເດັດຂາດ, ເຂັ້ມງວດ, ທັນການ, ຮັບປະກັນໃຫ້ປະເທດຊາດ, ສັງຄົມມີຄວາມສະຫງົບອົບອຸ່ນປອດໄພ, ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃນການສ້າງສາພັດທະນາເສດຖະກິດສັງຄົມ, ກ້າວຂຶ້ນຕາມທິດສັງຄົມນິຍົມ. ກອງກຳລັງປ້ອງກັນຄວາມສະຫງົບປະຊາຊົນ. ກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນກຳລັງປະກອບອາວຸດມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເຊິ່ງຢູ່ພາຍໃຕ້ການຊີ້ນຳນຳພາເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ມີພາລະບົດບາດປົກປັກຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກຳລັງປ້ອງກັນຄວາມສະຫງົບປະຊາຊົນ ມີລະບົບກົງຈັກການຈັດຕັ້ງຄົບຊຸດ, ມີລະບອບແບບແຜນທີ່ທັນສະໄໝ, ມີລະບຽບວິໄນເຂັ້ມງວດ, ມີຄວາມຈົງຮັກພັກດີຕໍ່ພັກ, ລັດ ແລະ ເຮັດສຳເລັດໜ້າທີ່ການເມືອງອັນສູງສົ່ງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ກອງກຳລັງຕຳຫຼວດຈະລາຈອນເພດຍິງ. ກຳລັງຕຳຫຼວດຈະລາຈອນເພດຍິງ ແມ່ນເຫຼົ່າອອບຟິເຊີສະເພາະໜຶ່ງຂອງກຳລັງປ້ອງກັນຄວາມສະຫງົບ, ມີພາລະບົດບາດ ໜ້າທີ່ປົກປັກຮັກສາຄວາມສະຫງົບ, ຈັດສັນຄວາມເປັນລະບຽບຮຽບຮ້ອຍ, ລະບາຍການສັນຈອນ ແລະ ແກ້ໄຂອຸບັດຕິເຫດຕາມທ້ອງຖະໜົນ, ເປີດທາງຮັບໃຊ້, ປ້ອງກັນໃຫ້ແກ່ຂະບວນຜູ້ແຫ່ຜູ້ນຳຂັ້ນສູງ, ປະມຸກລັດ, ແຂກພາຍໃນ ແລະ ຕ່າງປະເທດທີ່ມາຢ້ຽມຢາມເຮັດວຽກ, ເຂົ້າຮ່ວມບັນດາກອງປະຊຸມ, ຕະຫຼອດຮອດປະຊາຊົນທີ່ເຄື່ອນໄຫວສັນຈອນມາຕາມທ້ອງຖະໜົນ ໄດ້ສະດວກໂລ່ງລຽນ ແລະ ຮັບປະກັນຄວາມປອດໄພ. ກອງກຳລັງປ້ອງກັນສູນກາງ. ກຳລັງຕຳຫຼວດປ້ອງກັນສູນກາງ ແມ່ນເຫຼົ່າອອບຟິເຊີສະເພາະໜຶ່ງ ທີ່ນອນໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດທີ່ໝັ້ນແຂວງຫົວພັນ, ມີພາລະບົດບາດເປັນເສນາທິການໃນການຄົ້ນຄວ້າ, ສ້າງແຜນປ້ອງກັນບັນດາກອງປະຊຸມລະດັບຊາດ, ລະດັບສາກົນ, ຜູ້ນຳພັກ, ລັດ, ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ, ບັນດາພິທີການ, ງານສຳຄັນຕ່າງໆ ໃຫ້ມີຄວາມປອດໄພຮອບດ້ານ. ກອງກຳລັງກອງບັນຊາການປ້ອງກັນເຄື່ອນທີ່. ກຳລັງຕຳຫຼວດປ້ອງກັນເຄື່ອນທີ່ແມ່ນມີຕົ້ນກຳເນີດມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ແມ່ນເຫຼົ່າອອບຟິເຊີສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນປ້ອງກັນ, ສະກັດກັ້ນ, ຕີພິເສດຂອງກຳລັງປ້ອງກັນຄວາມສະຫງົບ, ເຊິ່ງເປັນກຳລັງປະຈຳການ, ປະຈຳບານ, ກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສະພາບການ, ເຫດການ, ກໍລະນີສຸກເສີນທີ່ອາດຈະເກີດຂຶ້ນ, ເຂົ້າຮ່ວມປະສານສົມທົບກັບເຫຼົ່າອອບຟິເຊີສະເພາະກ່ຽວຂ້ອງ, ປິດລ້ອມ, ຊ່ວຍໜູນ, ຈັບກຸມເປົ້າໝາຍກໍ່ອາຊະຍາກຳ ແລະ ເປົ້າໝາຍປາກົດການຫຍໍ້ທໍ້ອື່ນໆໃນສັງຄົມ ຢູ່ທຸກພື້ນທີ່ຢ່າງເດັດຂາດ, ທັນການ. ກ້ອນເຍົາວະຊົນ 2 ທັນວາ. ການຈັດຕັ້ງເຍົາວະຊົນທັນວາ ແມ່ນອົງການຈັດຕັ້ງມະຫາຊົນຂອງເດັກນ້ອຍລາວ ທີ່ມີຄະນະຊາວໜຸ່ມປະຊາຊົນປະຕິວັດລາວ ເປັນຜູ້ນຳພາຊີ້ນຳໂດຍກົງຮອບດ້ານ. ເປັນການຈັດຕັ້ງທີ່ເຕົ້າໂຮມເຍົາວະຊົນລາວຜູ້ຫ້າວຫັນ, ດີເດັ່ນ, ມີຄວາມຕື່ນຕົວສະໝັກໃຈ, ໄດ້ຜ່ານ ບໍ່ໄດ້ຢ້ານສົມຄຸກ ບໍ່ໄດ້ທຸກສັງຄົມບັນຫາ ບໍ່ໄດ້ຊາດຕ້ອງການຊາວໜຸ່ມການອາສາ. ແລະ ຂໍຄຳນັບເລີ່ມຕົ້ນຂະບວນຍົນແກ່ທຸງນ້ຳໃຈວັນຊາດທີ 2 ທັນວາ ຄົບຮອບ 50 ປີໝັ້ນຍືນ. ແລະ ກ້າວເຂົ້າສູ່ຂວາງໄຊ ກໍແມ່ນກ້ອນສະຫະພັນແມ່ຍິງລາວ. ສະຫະພັນແມ່ຍິງລາວ ແມ່ນອົງການຈັດຕັ້ງມະຫາຊົນ ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ສ້າງຕັ້ງຂຶ້ນໃນວັນທີ 20 ກໍລະກົດ ປີ 1955 ມີການຈັດຕັ້ງແຕ່ຂັ້ນສູນກາງຮອດທ້ອງຖິ່ນ ເປັນຕົວແທນໃຫ້ແກ່ແມ່ຍິງລາວບັນດາເຜົ່າ ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ, ສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ ພາຍໃຕ້ຄຳຂວັນ ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນ 3 ດີ ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ. ສະຫະພັນກຳມະບານລາວ ແມ່ນການຈັດຕັ້ງການເມືອງສັງຄົມຂອງຊົນຊັ້ນກຳມະກອນ ແລະ ສະຫະພັນແຮງງານລາວທີ່ກວ້າງຂວາງ ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ກຸມພາ 1956 ມີລະບົບການຈັດຕັ້ງແຕ່ຂັ້ນສູນກາງຈົນຮອດທ້ອງຖິ່ນ ໄດ້ຮັບການນຳພາ ແລະ ສຶກສາອົບຮົມໂດຍພັກປະຊາຊົນປະຕິວັດລາວ ມີພາລະບົດບາດໃນການສຶກສາອົບຮົມ, ປຸກລະດົມ, ເຕົ້າໂຮມຄວາມສາມັກຄີ ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ສະຫະພັນແຮງງານລາວບັນດາເຜົ່າ ປະຕິບັດຕາມຄຳຂວັນ ກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກັບຊີບ ແລະ ປະຕິບັດຂໍ້ແກ່ນຫ້າເປັນເຈົ້າ. ກ້ອນກຳລັງສູນກາງແນວລາວສ້າງຊາດ. ແນວລາວສ້າງຊາດ ແມ່ນອົງການຈັດຕັ້ງສຳຄັນທາງການເມືອງຂອງທົ່ວສັງຄົມ, ເປັນສະຫະພັນຂອງການຈັດຕັ້ງການເມືອງ, ອົງການຈັດຕັ້ງການເມືອງສັງຄົມ, ເປັນຕົວແທນໃຫ້ແກ່ຊັ້ນຄົນ, ຊົນເຜົ່າ, ສາສະໜາ, ເພດໄວ, ລວມທັງຕົວແທນຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ບົນພື້ນຖານຄວາມຕື່ນຕົວສະໝັກໃຈ ເປັນພາກສ່ວນໜຶ່ງໃນລະບົບການເມືອງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ສ້າງຕັ້ງຂຶ້ນໃນວັນທີ 16 ກຸມພາ 1982 ມີພາລະບົດບາດເປັນເສນາທິການ ແລະ ຮັບຜິດຊອບຕໍ່ຜົນໄດ້ຜົນເສຍ ກ່ຽວກັບການເຄື່ອນໄຫວວຽກງານຕິດຕາມກວດກາພາຍໃນພັກ ຕໍ່ຄະນະບໍລິຫານງານສູນກາງພັກ, ອົງການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ. ວຽກງານກວດກາລັດ ມີພາລະບົດບາດເປັນເສນາທິການໃຫ້ບັນດາປະເທດ ກ່ຽວກັບວຽກງານກວດກາລັດ, ສະກັດກັ້ນການຕ້ານການສໍ້ລາດບັງຫຼວງ. ວຽກງານກວດກາພັກລັດ ໄດ້ຮັບການພັດທະນາ ແລະ ເຄື່ອນຍ້າຍເປັນກ້າວໆມາ, ຈຳກັດໄດ້ທຸກປະການລະເມີດພາຍໃນພັກ ໃນການຄຸ້ມຄອງບໍລິຫານລັດ ໂດຍປະຕິບັດຕາມຄຳຂວັນທີ່ວ່າ ກວດກາທົ່ວເຖິງ, ເລິກເຊິ່ງ, ໂປ່ງໃສ, ແກ້ໄຂບັນຫາຖືກຕ້ອງ, ເດັດຂາດເລື່ອງການ ແລະ ເປັນທຳ. ອົງການກວດສອບແຫ່ງລັດ ມີບົດບາດໃນການກວດກາຕໍ່ບັນດາກະຊວງ, ອົງການ, ແຂວງ, ນະຄອນຫຼວງ, ຫົວໜ່ວຍທຸລະກິດ, ທະນາຄານລັດ, ທະນາຄານທຸລະກິດ, ໜ່ວຍທີ່ບໍ່ສະແດງການຜົນກຳໄລ ແລະ ອື່ນໆ. ກ້ອນຂະແໜງການຕຸລາການ. ສານປະຊາຊົນ ແມ່ນອົງການຕຸລາການ, ມີແຕ່ສານປະຊາຊົນເທົ່ານັ້ນທີ່ມີສິດອຳນາດພິຈາລະນາຕັດສິນ ແລະ ພິພາກສາຄະດີຢູ່ ສປປ ລາວ. ສານປະຊາຊົນມີໜ້າທີ່ປົກປ້ອງຄວາມຍຸຕິທຳ, ສິດທິບຸກຄົນ, ລະບອບປະຊາທິປະໄຕປະຊາຊົນ, ຜົນປະໂຫຍດຂອງລັດລວມໝູ່, ສິດ ແລະ ຜົນປະໂຫຍດອັນຊອບທຳຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງຕາມກົດໝາຍ. ບົນຄຳຂວັນທີ່ວ່າ ຮອບຄອບ, ມີວິໄນ, ວິນິດໄສຈະແຈ້ງ, ຕັດສິນເປັນທຳ, ນຳໄປປະຕິບັດໄດ້. ອົງການໄອຍະການປະຊາຊົນ ແມ່ນອົງການສັ່ງຟ້ອງຜູ້ຕ້ອງຫາຂຶ້ນສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍ ໃນການດຳເນີນຄະດີຕາມຂະບວນຍຸຕິທຳ ໄດ້ຍຶດໝັ້ນທິດນຳທີ່ວ່າ ຜູ້ກະທຳຜິດຕ້ອງຖືກລົງໂທດຕາມກົດໝາຍ, ຜູ້ບໍລິສຸດຈະບໍ່ຖືກລົງໂທດ. ສືບຕໍ່ຫັນວຽກງານໄອຍະການປະຊາຊົນລົງສູ່ຮາກຖານ ເພື່ອສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງ ຕາມທິດກ້າວໜ້າ ແລະ ທັນສະໄໝເທື່ອລະກ້າວ. ກະຊວງຍຸຕິທຳ ແມ່ນກົງຈັກໜຶ່ງຂອງລັດຖະບານ, ມີພາລະບົດບາດເປັນເສນາທິການໃຫ້ແກ່ລັດຖະບານ, ຄຸ້ມຄອງວາລະດ້ານວຽກງານກົດໝາຍ ແລະ ຍຸຕິທຳ. ຕະຫຼອດໄລຍະ 50 ປີແຫ່ງການເຕີບໃຫຍ່ ແລະ ໃຫຍ່ຫຼວງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ການຊີ້ນຳນຳພາຂອງພັກ, ກະຊວງຍຸຕິທຳໄດ້ຕັ້ງໜ້າຈັດຕັ້ງຜັນຂະຫຍາຍແນວທາງຂອງພັກ ໃນການຍົກສູງປະສິດທິພາບຂອງການຄຸ້ມຄອງລັດ, ຄຸ້ມຄອງສັງຄົມ ດ້ວຍກົດໝາຍຢ່າງໜັກແໜ້ນເທື່ອລະກ້າວ. ມາຮອດປັດຈຸບັນ ສາມາດຊຸກຍູ້ ແລະ ປະກອບສ່ວນເຂົ້າໃນການສ້າງກົດໝາຍ ແລະ ນິຕິກຳໃຊ້ກົດໝາຍຂອງ ສປປ ລາວ ຢ່າງເປັນລະບົບຄົບຊຸດ ອັນເປັນພື້ນຖານສຳຄັນໃນການປົກປັກຮັກສາຄວາມໝັ້ນຄົງ, ຄວາມສະຫງົບປອດໄພໃນສັງຄົມເປັນຢ່າງດີ, ຊຸກຍູ້ ແລະ ປະກອບສ່ວນຢ່າງແຂງແຮງໃນການສ້າງສາ ແລະ ພັດທະນາເສດຖະກິດສັງຄົມ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ, ຄຽງຄູ່ກັບການຍູ້ແຮງວຽກງານປະຕິບັດຄຳຕັດສິນຂອງສານໃຫ້ຖືກຕ້ອງ ແລະ ບັນລຸຕົວເລກຄາດໝາຍ. ການໂຄສະນາເຜີຍແຜ່ຍົກສູງສະຕິເຄົາລົບກົດໝາຍເຂັ້ມງວດ, ດຳເນີນວຽກງານຍຸຕິທຳຮາກຖານຢູ່ທ້ອງຖິ່ນ ຕາມທິດໂຄງສ້າງຮາກຖານໃນ ທີ່ສ່ອງແສງສະຫວ່າງແຫ່ງປັນຍາ ແລະ ຄວາມຮູ້ທີ່ອະວິວັດຮາກໂຄດຂອງຄວາມຈະເລີນຮຸ່ງເຮືອງສີວິໄລ, ພ້ອມທັງຊຸກຍູ້ສົ່ງເສີມການພັດທະນາວິທະຍາສາດ, ເທັກໂນໂລຊີ ແລະ ນະວັດຕະກຳຂອງຍຸກນະວັດຕະກຳ 4.0 ແນໃສ່ປະກອບສ່ວນເຂົ້າໃນການສ້າງເສດຖະກິດເອກະລາດແຫ່ງເຈົ້າຕົນເອງໃຫ້ນັບມື້ນັບຫຼາຍຂຶ້ນ, ສົ່ງເສີມມວນຊົນທຸກເພດທຸກໄວເຂົ້າຮ່ວມຫັດກາຍະບໍລິຫານ ແລະ ຫຼິ້ນກິລາໃຫ້ທົ່ວເຖິງ, ສ້າງໄດ້ບຸກຄະລາກອນກິລາທີ່ມີຄຸນນະພາບ, ສາມາດເຂົ້າຮ່ວມແຂ່ງຂັນໃນເວທີພາກພື້ນ ແລະ ສາກົນ ເພື່ອນຳເອົາກຽດ ແລະ ຊື່ສຽງມາໃຫ້ປະເທດຊາດ. ກະຊວງສຶກສາທິການ ແລະ ກິລາ ຈະສືບຕໍ່ຕັ້ງໜ້າພັດທະນາລະບົບການສຶກສາໃຫ້ທັນສະໄໝ, ສ້າງໃຫ້ຄົນລາວມີຄວາມຮູ້ຄວາມສາມາດ, ມີຄຸນນະທຳ ແລະ ມີຄວາມຮັບຜິດຊອບຕໍ່ສັງຄົມ, ພ້ອມທັງພັດທະນາວິທະຍາສາດ ແລະ ນະວັດຕະກຳ ໃຫ້ເປັນພະລັງງານຂັບເຄື່ອນເສດຖະກິດສີຂຽວ ແລະ ຄວາມຍືນຍົງຂອງປະເທດ. ກ້ອນກຳລັງ ຂະແໜງການເງິນ ແລະ ທະນາຄານ. ຂະແໜງການເງິນ ມີພາລະບົດບາດເປັນເສນາທິການໃນການຄຸ້ມຄອງມະຫາພາກ ກ່ຽວກັບການວາງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນການລົງທຶນຂອງລັດ, ແຜນພັດທະນາລະບົບສະຖິຕິແຫ່ງຊາດໃນຂອບເຂດທົ່ວປະເທດ, ພາຍໃຕ້ຄຳຂວັນ ຕັ້ງໜ້າເປັນເຈົ້າຕົນເອງ, ປຸກລະດົມຄຸ້ມຄອງການເງິນໃຫ້ເປັນທັນສະໄໝ, ເພື່ອຍູ້ແຮງການພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ. ຍົກສູງບົດບາດຂະແໜງການເງິນ, ຢືນຢູ່ແຖວໜ້າໃນການຕັດສິນບັນຫາທາງດ້ານເສດຖະກິດການເງິນຂອງຊາດ ໃຫ້ສົມກັບການເງິນຄືໝາກຫົວໃຈ, ເປັນສາຍເລືອດໃຫຍ່ໃນລະບົບເສດຖະກິດຂອງປະເທດ. ຂະແໜງການທະນາຄານມີພາລະບົດບາດໃນການຄຸ້ມຄອງມະຫາພາກທາງດ້ານເງິນຕາ, ສະຖາບັນການເງິນ ແລະ ລະບົບການຊຳລະ ທີ່ສຸມໃສ່ຈັດຕັ້ງຜັນຂະຫຍາຍເສດຖະກິດເອກະລາດເປັນເຈົ້າຕົນເອງ ພາຍໃຕ້ຄຳຂວັນ ຮັບປະກັນສະຖຽນລະພາບດ້ານເງິນຕາແຫ່ງຊາດໃຫ້ໝັ້ນທ່ຽງ, ພັດທະນາສະຖາບັນການເງິນເງິນຕາໃຫ້ມີຄວາມເຂັ້ມແຂງ ແລະ ພັດທະນາການບໍລິການທາງດ້ານການເງິນໃຫ້ມີຄວາມທົ່ວເຖິງ. ຕາມມາດ້ວຍກ້ອນກຳລັງຂອງກະຊວງໂຍທາທິການ ແລະ ຂົນສົ່ງ. ຕະຫຼອດໄລຍະ 50 ປີຜ່ານມາ, ຂະແໜງໂຍທາທິການ ແລະ ຂົນສົ່ງ ໄດ້ເກີດເລັ່ງຂະຫຍາຍຕົວທາງດ້ານໂຄງລ່າງພື້ນຖານ, ທາງບົກ, ທາງນ້ຳ, ທາງອາກາດ, ທາງລາງ ແລະ ທາງໃນຕົວເມືອງ. ກ້ອນທີ່ມີສ່ວນແບ່ງຕາໜ່າງເສັ້ນທາງຈາກ 11,000 ກວ່າກິໂລແມັດໃນປີ 1976 ໄດ້ເພີ່ມຂຶ້ນເປັນ 60,000 ກວ່າກິໂລແມັດໃນປີ 2025. ການຂົນສົ່ງໂດຍສານຈາກ 40,000 ກວ່າເທື່ອຄົນໃນປີ 1976 ໄດ້ເພີ່ມຂຶ້ນເປັນ 110,000 ລ້ານກວ່າເທື່ອຄົນໃນປີ 2025. ການຂົນສົ່ງທາງນ້ຳໄດ້ເປີດທາງອອກສູ່ທະເລຕາເວັນອອກ ໂດຍຜ່ານທ່າເຮືອຂອງ ສສ ຫວຽດນາມ. ການຂົນສົ່ງທາງອາກາດມີສະໜາມບິນ 11 ແຫ່ງ ແລະ ສາຍການບິນຕ່າງປະເທດ 25 ສາຍການບິນ. ການພັດທະນາຂົນສົ່ງທາງລາງແມ່ນມີທາງລົດໄຟລາວ-ຈີນ ໄດ້ບັນທຸກຂົນສົ່ງໂດຍສານ 11 ລ້ານກວ່າເທື່ອຄົນ ແລະ ຂົນສົ່ງສິນຄ້າບັນລຸ 16 ລ້ານກວ່າໂຕນ. ໄດ້ພັດທະນາການບໍລິການຂົນສົ່ງທີ່ທັນສະໄໝທີ່ສຸດ, ຕິດພັນກັບເຂດໂລຈິສຕິກ, ສ້າງໃຫ້ຂະແໜງໂຍທາທິການ ແລະ ຂົນສົ່ງເປັນຂະແໜງປາຍແຫຼມ ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງ. ກ້ອນຂະແໜງການເຕັກໂນໂລຊີ ແລະ ການສື່ສານ. ວຽກງານເຕັກໂນໂລຊີ ແລະ ການສື່ສານ ຕະຫຼອດໄລຍະ 50 ປີຜ່ານມາ ແມ່ນໄດ້ຮັບການພັດທະນາ ແລະ ຈັດຕັ້ງປະຕິບັດຢ່າງແຂງແຮງ, ປະກອບສ່ວນສຳຄັນໃນການສ້າງສາ ແລະ ພັດທະນາປະເທດຊາດ ເພື່ອຫັນປະເທດໃຫ້ເປັນອຸດສາຫະກຳທັນສະໄໝ, ຜ່ານວິໄສທັດ, ຍຸດທະສາດ ແລະ ແຜນພັດທະນາເສດຖະກິດດິຈິຕອນ, ຜ່ານການສ້າງບັນດານິຕິກຳເພື່ອຄຸ້ມຄອງ, ສົ່ງເສີມການນຳໃຊ້ ແລະ ພັດທະນາເຕັກໂນໂລຊີ, ນະວັດຕະກຳ ແລະ ການສື່ສານທີ່ທັນສະໄໝເຂົ້າໃນພາກອຸດສາຫະກຳ, ການບໍລິການໂຄງສ້າງພື້ນຖານດ້ານໂທລະຄົມມະນາຄົມ ແລະ ດິຈິຕອນ ໄດ້ຮັບການປັບປຸງໃຫ້ມີຄວາມທັນສະໄໝ, ມີຄວາມປອດໄພສູງ ເພື່ອຮອງຮັບຄວາມຕ້ອງການໃນການຫັນເປັນດິຈິຕອນ, ປະກອບສ່ວນເຂົ້າໃນທຸກຂະແໜງການເສດຖະກິດສັງຄົມ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ, ສາມາດເຊື່ອມໂຍງກັບສາກົນໄດ້ ໂດຍຜ່ານການຂະຫຍາຍສະຖານີເຄືອຂ່າຍຮັບສົ່ງສັນຍານໂທລະສັບມືຖື, ຂະຫຍາຍສາຍໃຍແກ້ວ, ການນຳໃຊ້ດາວທຽມລາວ, ການຂະຫຍາຍຕົວຂອງຕາໜ່າງໄປສະນີ, ນຳໃຊ້ລະບົບ e-governance, ມີການພັດທະນາແອັບພລິເຄຊັນເຄື່ອງມືຖື ແລະ ລະບົບການຊຳລະເງິນທັນສະໄໝ. ຕາມມາດ້ວຍກ້ອນກຳລັງຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ກະຊວງກະສິກຳ ແລະ ສິ່ງແວດລ້ອມ ສ້າງຕັ້ງຂຶ້ນໃນເດືອນພຶດສະພາ ປີ 1965 ທີ່ເມືອງວຽງໄຊ ແຂວງຫົວພັນ ໃນສະໄໝຕໍ່ສູ້ກູ້ຊາດ. ຂະແໜງການໄດ້ຮ່ວມກັບປະຊາຊົນລາວບັນດາເຜົ່າຕໍ່ສູ້ກູ້ຊາດ ໄປພ້ອມກັບການຜະລິດສະບຽງອາຫານເພື່ອຮັບໃຊ້ການປະຕິວັດ. ຂະແໜງການໄດ້ມີບົດບາດຄຸ້ມຄອງກະສິກຳ, ປ່າໄມ້, ທີ່ດິນ, ນ້ຳ, ສິ່ງແວດລ້ອມ ແລະ ພັດທະນາຊົນນະບົດ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ຊົນນະບົດໄດ້ຮັບການພັດທະນາ, ມີການຄຸ້ມຄອງນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້, ສິ່ງແວດລ້ອມ ຕາມທິດທັນສະໄໝ. ປັດຈຸບັນສາມາດຜະລິດສະບຽງອາຫານໄດ້ 6.75 ລ້ານໂຕນຕໍ່ປີ, ສາມາດຄ້ຳປະກັນສະບຽງອາຫານພາຍໃນ ວິດຂອງປະຊາຊົນດີຂຶ້ນ. ກ້ອນຂະແໜງອຸດສາຫະກຳ ແລະ ການຄ້າ. ຂະແໜງອຸດສາຫະກຳ ແລະ ການຄ້າ ມີພາລະບົດບາດເປັນເສນາທິການໃຫ້ແກ່ລັດຖະບານ ແລະ ອົງການປົກຄອງຂັ້ນທ້ອງຖິ່ນ ໃນການຄຸ້ມຄອງ, ສົ່ງເສີມອຸດສາຫະກຳພະລັງງານ, ບໍ່ແຮ່ ແລະ ການຄ້າ ໃນຂອບເຂດທົ່ວປະເທດ. ຕະຫຼອດ 50 ປີຜ່ານມາ, ຂະແໜງອຸດສາຫະກຳ ແລະ ການຄ້າ ໄດ້ປະກອບສ່ວນຢ່າງກ້າວໜ້າເຂົ້າໃນການສ້າງສາພັດທະນາເສດຖະກິດແຫ່ງຊາດ, ເຮັດໃຫ້ພື້ນຖານເຕັກນິກຂຸດຄົ້ນ, ຜະລິດ, ປຸງແຕ່ງ ແລະ ການຄ້າ ມີການຂະຫຍາຍຕົວຢ່າງໜັກແໜ້ນຕໍ່ເນື່ອງ, ປະກອບສ່ວນ 3 ສ່ວນຮ້ອຍຂອງ GDP, ຮັບປະກັນໄດ້ການສະໜອງພະລັງງານ ແລະ ນຳໄຟຟ້າໄປສູ່ເຂດຫ່າງໄກສອກຫຼີກໄດ້ຫຼາຍກວ່າ 96 ສ່ວນຮ້ອຍ, ເປັນເຈົ້າການນຳພາເສນາທິການເປີດຕະຫຼາດຕ່າງປະເທດໃຫ້ແກ່ສິນຄ້າລາວ ແລະ ເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ສົ່ງເສີມຜູ້ປະກອບການ ແລະ ການຜະລິດພາຍໃນຢ່າງແຂງແຮງ ຕາມຄຳເວົ້າທີ່ວ່າ ການຄ້າເປັນຕ່ອງໂສ້, ອຸດສາຫະກຳເປັນສາຍພານ, ເຊື່ອມໂຍງ ແລະ ເກາະດຶງການພັດທະນາຢ່າງຮອບດ້ານຂອງທຸກຂະແໜງການ, ພາຍໃຕ້ຄຳຂວັນທີ່ວ່າ ເສີມຂະຫຍາຍທ່າແຮງຂອງອຸດສາຫະກຳ ແລະ ການຄ້າ ໃຫ້ເປັນກຳລັງຂັບເຄື່ອນເສດຖະກິດເອກະລາດເປັນເຈົ້າຕົນເອງຢ່າງໜັກແໜ້ນ. ກ້ອນກຳລັງກະຊວງສາທາລະນະສຸກ ຕະຫຼອດ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ວຽກງານສາທາລະນະສຸກໄດ້ມີການພັດທະນາໃຫ້ທັນສະໄໝ ແລະ ມີຄຸນນະພາບສູງຂຶ້ນ, ພາຍໃຕ້ນະໂຍບາຍຖືເອົາວຽກງານອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ ແລະ ສະໜອງການບໍລິການປິ່ນປົວພະຍາດຢ່າງທົ່ວເຖິງ, ມີຄຸນນະພາບ, ສະມະພາບ ແລະ ຍຸຕິທຳເປັນສຳຄັນ. ໂຄສະນາສຸກສຶກສາການຮັກສາສຸຂະພາບໃຫ້ປະຊາຊົນລາວບັນດາເຜົ່າ ໃຫ້ມີການຫັນປ່ຽນວິທີການດຳລົງຊີວິດແບບໃໝ່ທີ່ຖືກຕ້ອງ, ສາມາດຄວບຄຸມການພະຍາດຕ່າງໆເພີ່ມຂຶ້ນ, ອາຍຸສະເລ່ຍເພີ່ມຂຶ້ນ 69 ປີ, ສະຖານທີ່ບໍລິການສາທາລະນະສຸກໄດ້ຍົກລະດັບມາດຕະຖານດີຂຶ້ນ ແລະ ເຮັດໃຫ້ການສ້າງບຸກຄະລາກອນການແພດເພີ່ມຂຶ້ນທາງດ້ານປະລິມານ ແລະ ຄຸນນະພາບ, ມີຄວາມຊຳນານ, ມີຈັນຍາບັນ ຈັນຍາທຳແພດປະຕິບັດແພດປະຊາຊົນ, ນຳໃຊ້ຢາປົວພະຍາດທີ່ຜະລິດໃນພາຍໃນກວ່າ 60 ເປີເຊັນ, ປະຕິບັດໄດ້ນະໂຍບາຍປິ່ນປົວລະດັບສຸຂະພາບດ້ວຍກອງທຶນປະກັນສັງຄົມ. ກ້ອນຂະແໜງແຮງງານ ແລະ ສະຫວັດດີການສັງຄົມ. ກະຊວງແຮງງານ ແລະ ສະຫວັດດີການສັງຄົມ ສ້າງຕັ້ງຂຶ້ນໃນວັນທີ 2 ມັງກອນ ປີ 1993 ມີພາລະບົດບາດເປັນເສນາທິການໃຫ້ແກ່ລັດຖະບານ ໃນການຄຸ້ມຄອງມະຫາພາກດ້ານແຮງງານ ແລະ ສະຫວັດດີການສັງຄົມໃນຂອບເຂດທົ່ວປະເທດ, ເຊິ່ງຍາມໃດພັກລັດຖະບານກໍຖືຄົນເປັນປັດໄຈຕັດສິນ, ເປັນເປົ້າໝາຍ ເປັນມູນນິດຂອງການພັດທະນາ ແລະ ໄດ້ເອົາໃຈໃສ່ນຳພາຈັດຕັ້ງປະຕິບັດແນວທາງນະໂຍບາຍດ້ານແຮງງານ ແລະ ສະຫວັດດີການສັງຄົມຢ່າງເປັນລະບົບຕໍ່ເນື່ອງ. ຕະຫຼອດ 50 ປີຜ່ານມາ, ຂະແໜງແຮງງານ ແລະ ສະຫວັດດີການສັງຄົມ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ, ໂດຍສະເພາະແມ່ນນະໂຍບາຍດ້ານແຮງງານ ແລະ ສະຫວັດດີການສັງຄົມ, ເຊິ່ງໄດ້ພັດທະນາກຳລັງແຮງງານລາວໃຫ້ມີຄວາມຊຳນິຊຳນານ, ມີຄວາມອົດທົນ, ມີລະບຽບວິໄນໃນການທຳງານ, ເຮັດໃຫ້ພົນລະເມືອງລາວໄດ້ມີວຽກເຮັດງານທຳ ແລະ ມີລາຍໄດ້ທີ່ໝັ້ນຄົງ. ກ້ອນກຳລັງນະຄອນຫຼວງວຽງຈັນ ເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າໃນທົ່ວປະເທດ. ສປປ ລາວ ມີຄວາມຫຼາກຫຼາຍທາງດ້ານຊົນເຜົ່າ, ສະແດງອອກຜ່ານຊຸດເຄື່ອງນຸ່ງຂອງບັນດາເຜົ່າທີ່ມີຄວາມສວຍສົດງົດງາມ, ລວມທັງຄວາມຫຼາກຫຼາຍທາງດ້ານວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ມີເອກະລັກສະເພາະຕົວ. ປະຊາຊົນລາວມີຄວາມສາມາດໃນການປັບຕົວເຂົ້າກັບສະພາບແວດລ້ອມທຳມະຊາດ ແລະ ສັງຄົມໃນພື້ນທີ່ທີ່ຢູ່ອາໄສ ແລະ ລະບົບວິທີການດຳລົງຊີວິດຂອງຕົນໃນແຕ່ລະຢ່າງໄດ້ຢ່າງປະດິດສ້າງ. ປັດຈຸບັນ ໄດ້ຜ່ານການຮັບຮອງ, ສັງຄົມລາວມີທັງໝົດ 50 ຊົນເຜົ່າ, ປະກອບມີສີ່ໝວດພາສາຄື ໝວດພາສາລາວໃຕ້ມີແປດຊົນເຜົ່າ, ໝວດພາສາມອນນາແມນມີ 33 ຊົນເຜົ່າ, ໝວດພາສາຈີນຕິເບດມີເຈັດຊົນເຜົ່າ ແລະ ໝວດພາສາມົ້ງມູແມນມີສອງຊົນເຜົ່າ. ໃນນັ້ນ ພົນລະເມືອງລາວສ່ວນຫຼາຍນັບຖືສາສະໜາພຸດ, ນຳໃຊ້ພາສາເວົ້າ ແລະ ຕົວໜັງສືຂອງກຸ່ມຊົນເຜົ່າລາວ